ມາພີ່ນ້ອງ ເລີ່ມເຂົ້າທີ່ເຂົ້າທາງແລ້ວພີ່ນ້ອງຈ໋າ. ນ້ອງເອງກະມີອ້າຍນ້ອງນະ ເປັນຜູ້ຊາຍນະ ຫ້າຄົນເນາະພີ່ນ້ອງເນາະ, ສາມຄົນກະໄປຫາເງິນຢູ່ເມືອງໄທເບິດແລ້ວພີ່ນ້ອງ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ, ມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາພົບພໍ້ກັນຢູ່ທີ່ໄຮ່ທີ່ນາຄືເກົ່າພີ່ນ້ອງຈ໋າ. ແລະມື້ນີ້ພີ່ນ້ອງ ອອກມາໄຮ່ມານາຕາມປົກກະຕິເນາະພີ່ນ້ອງ. ເບິ່ງ ອອກນາທຸກມື້ ໄປນາທຸກໆມື້ເນາະພີ່ນ້ອງ. ອາກາດກໍຮ້ອນອົບເອົ້າພີ່ນ້ອງຈ໋າ, ຢູ່ກັບຄວາມຮ້ອນຕະຫຼອດເວລາເນາະພີ່ນ້ອງ. ຕອນນີ້ກໍໜ້າດຳເລີຍພີ່ນ້ອງ ໜ້າດຳ ແຕ່ລະຄົນນີ້ໜ້າດຳຄ້ຳຄຽດເລີຍເນາະພີ່ນ້ອງເນາະ. ຢ່າງເຊັ່ນໜ້າສາວຕຸກພີ່ນ້ອງ ຕອນນີ້ໜ້າດຳເນາະພີ່ນ້ອງເນາະ. ບໍ່ເປັນຫຍັງພີ່ນ້ອງ ໜ້າໄຮ່ໜ້ານາກະຈະເປັນປະມານນີ້ເນາະພີ່ນ້ອງ. ພໍແລ້ວຈາກໄຮ່ຈາກນາ ເຮົາກະຄ່ອຍດູແລກັນໄປ ກະຈະປັບກັບຄືນສູ່ສະພາບເດີມເນາະພີ່ນ້ອງເນາະ. ແລະມາມື້ນີ້ພີ່ນ້ອງຈ໋າ ສາວຕຸກເອງກະມາໄຮ່ມານາ ມາເປັນກຳລັງໃຈ ມາເບິ່ງບ່າວດອນໄຖນາຄາດນາຄືເກົ່າເນາະພີ່ນ້ອງ. ແລ້ວກະມາມື້ນີ້ກະ ສາວຕຸກເອງກະເຫັນທາງລູກພີ່ລູກນ້ອງຂອງສາວຕຸກເນາະພີ່ນ້ອງ ເພິ່ນເອງກະອອກມາໄຖນາເນາະພີ່ນ້ອງເນາະ. ຄືນ້ອງເອງນະເປັນຜູ້ຍິງເດ້ພີ່ນ້ອງ ອາຍຸ 16 ປີເນາະພີ່ນ້ອງ. ສາວຕຸກເຫັນແລ້ວກະ ໂອ້ຍ ພີ່ນ້ອງ ຊື່ນຊົມໃນຄວາມເກັ່ງຂອງນ້ອງເນາະພີ່ນ້ອງ. ນ້ອງເອງອາຍຸແຄ່ 16 ປີເນາະພີ່ນ້ອງ, ນ້ອງສາມາດຊ່ວຍພໍ່ຊ່ວຍແມ່ໄຖນາໄດ້ເນາະພີ່ນ້ອງ. ສາວຕຸກເຫັນແລ້ວ ສາວຕຸກຊື່ນຊົມໃນຄວາມເກັ່ງຂອງນ້ອງເນາະພີ່ນ້ອງເນາະ. ແລະສາວຕຸກເອງກະຢາກພາພໍ່ແມ່ພີ່ນ້ອງໄປຊື່ນຊົມຄວາມເກັ່ງຂອງນ້ອງໄປນຳກັນເນາະພີ່ນ້ອງ. ນ້ອງອາຍຸແຄ່ 16 ປີເທົ່ານັ້ນພີ່ນ້ອງຈ໋າ, ນ້ອງສາມາດຊ່ວຍພໍ່ຊ່ວຍແມ່ໄຖນາຄາດນາໄດ້ແລ້ວເນາະພີ່ນ້ອງເນາະ. ຄືນ້ອງເອງກະມີອ້າຍນະສາມຄົນເນາະພີ່ນ້ອງເນາະ, ແຕ່ຕອນນີ້ອ້າຍທັງສາມຄົນຂອງເພິ່ນກະໄດ້ພາກັນໄປທຳງານຢູ່ທີ່ປະເທດໄທໝົດແລ້ວເນາະພີ່ນ້ອງ, ກະເລີຍບໍ່ມີຄົນຊ່ວຍພໍ່ຊ່ວຍແມ່ໄຖນາຄາດນາເນາະພີ່ນ້ອງ. ເພິ່ນກະເລີຍເປັນຜູ້ຍິງທີ່ໃຫຍ່ຢູ່ທີ່ບ້ານຄົນດຽວເນາະພີ່ນ້ອງ, ກະຄືມີເອື້ອຍຂອງເພິ່ນຄົນໜຶ່ງເນາະ. ເອື້ອຍຂອງເພິ່ນກະໄປເປັນລູກຈ້າງໃຫ້ກັບຫວຽດຢູ່ທີ່ຕະຫຼາດເນາະພີ່ນ້ອງ, ແລ້ວກະມີແຄ່ນ້ອງຄົນດຽວທີ່ມາທຳນາ ຫຼືມາເຮັດນາກັບແມ່ເນາະພີ່ນ້ອງ, ກັບພໍ່ກັບແມ່. ເພິ່ນກະເລີຍອອກມາຄາດນາໄຖນາແທນພໍ່ກັບແມ່ເນາະພີ່ນ້ອງເນາະ. ສາວຕຸກເຫັນແລ້ວຊື່ນຊົມໃນຄວາມເກັ່ງຂອງນ້ອງພີ່ນ້ອງຈ໋າ. ໄປພີ່ນ້ອງ ດຽວເຮົາໄປຊົມໄປນຳກັນເນາະພີ່ນ້ອງ. ຕອນນີ້ນ້ອງກຳລັງເລີ່ມໄຖເນາະພີ່ນ້ອງ, ກະນ້ອງເອງກະແບບວ່າ ຕອນນີ້ກະຄືພໍ່ເພິ່ນກະກຳລັງເລີ່ມຊ່ວຍສອນເພື່ອຝຶກໃຫ້ນ້ອງນະໄຖນາເນາະພີ່ນ້ອງເນາະ. ດຽວເຮົາໄປເບິ່ງໄປຊົມຄວາມເກັ່ງຂອງນ້ອງໄປນຳກັນເລີຍເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວໄປເບິ່ງນຳສາວຕຸກເດີ. ມາພີ່ນ້ອງ ເຮົາພັກຈາກການຂຸດແມງຈີລໍພີ່ນ້ອງ ມາເບິ່ງຍິງແກຮ່ງຂອງບ້ານເນາະພີ່ນ້ອງ. ເພິ່ນແບບວ່າເກັ່ງອະພີ່ນ້ອງ ເປັນລູກພີ່ລູກນ້ອງຂອງແມ່ຂອງສາວຕຸກເນາະພີ່ນ້ອງ. ເພິ່ນຈະມາໄຖນາໃຫ້ພໍ່ເພິ່ນເນາະພີ່ນ້ອງເນາະ. ຄືເບິດຢູ່ໃນເຮືອນເພິ່ນນະ ບໍ່ມີຜູ້ຊາຍພີ່ນ້ອງຈ໋າ, ມີຜູ້ຊາຍກະສີ່ຄົນເນາະ, ອີກສາມຄົນນະໄປທຳງານຢູ່ກຸງເທບແລ້ວ, ອີກຄົນໜຶ່ງນະຍັງນ້ອຍພີ່ນ້ອງຈ໋າ. ເພິ່ນກະເລີຍຕ້ອງລົງມືມາເຮັດເອງ ມາໄຖເອງເນາະພີ່ນ້ອງ, ມາໄຖນາແທນພໍ່ພີ່ນ້ອງຈ໋າ. ໂອ້ຍ ພີ່ນ້ອງ ສາວຕຸກຍອມຮັບໃນຄວາມເກັ່ງຂອງນ້ອງເພິ່ນອີ່ຫຼີເນາະພີ່ນ້ອງເນາະ. ສາວຕຸກເອງຍັງບໍ່ສາມາດເຮັດຄືນ້ອງເພິ່ນໄດ້ເນາະພີ່ນ້ອງເນາະ. ນ້ອງແບບວ່າ ສາວຕຸກຍອມຮັບໃນຄວາມເກັ່ງຂອງນ້ອງເພິ່ນເລີຍເນາະພີ່ນ້ອງ. ຄືຕອນນີ້ກະພໍ່ເພິ່ນກະກຳລັງມາປັບທົ່ງປັບໄຖໃຫ້ເນາະພີ່ນ້ອງ, ມາໄຖຮ່ອງໃຫ້ ມາສອນໃຫ້ລູກໄຖເນາະພີ່ນ້ອງເນາະ. ພໍມັນເຂົ້າທີ່ເຂົ້າທາງແລ້ວ ລະກະເພິ່ນກະຈະໃຫ້ລູກສາວເປັນຄົນເຮັດເນາະພີ່ນ້ອງເນາະ. ນີ້ ຄືທຸກຢ່າງກະບໍ່ເຫຼືອຄວາມພະຍາຍາມດອກພີ່ນ້ອງ, ແຕ່ວ່າສາວຕຸກເຮັດບໍ່ໄດ້ຄືນ້ອງພີ່ນ້ອງຈ໋າ. ສາວຕຸກຍອມຮັບໃນຄວາມເກັ່ງຂອງນ້ອງເພິ່ນເລີຍເນາະພີ່ນ້ອງເນາະ. ນີ້ຄືຕອນນີ້ກະພໍ່ກະໄຖຮ່ອງໃຫ້ລູກສາວເນາະພີ່ນ້ອງ, ສອນໃຫ້ລູກສາວໃນການໄຖການອັນນີ້ກ່ອນເນາະພີ່ນ້ອງເນາະ, ແລ້ວກະຈັ່ງໃຫ້ລູກສາວເປັນຄົນລົງມືເຮັດເນາະພີ່ນ້ອງ. ມາພີ່ນ້ອງ ນີ້ຍິງແກຮ່ງຂອງເຮົາລົງມືໄຖນາດ້ວຍຕົວເອງ. ໄຖໄປນຳ ປັບໄປນຳພີ່ນ້ອງ, ຍັງບໍ່ເຂົ້າທີ່ເຂົ້າທາງ, ເພິ່ງຈະໄຖເປັນວັນແລກ. ໂອ້ ຄືເນາະ ເກັ່ງ ນ້ອງເກັ່ງມາກໆນະ ຄືແໝ ບັດນີ້ເຂົາໂຕໃຫຍ່ນຳເນາະ ໂຕໃຫຍ່ໂຕສູງ. ມີຜູ້ອັນຊ່ອຍໄຖນາ ກະແນມໃຜໄດ້ເປັນລູກເປັນເມຍ ມີຜູ້ຊ່ອຍໄຖນາໂລດແຫຼະ. ໄຖນາກະເກັ່ງ ຄາດນາ ເອີຍ ອັນປັ່ນຄັນນາກະເກັ່ງ ພີ່ນ້ອງເອີຍ. ຫວ່ານເອົາບໍ່ແມ່? ມາພີ່ນ້ອງ ເລີ່ມເຂົ້າທີ່ເຂົ້າທາງແລ້ວພີ່ນ້ອງຈ້າ. ນ້ອງເອງກະມີອ້າຍນ້ອງນະ ເປັນຜູ້ຊາຍນະ ຫ້າຄົນເນາະພີ່ນ້ອງເນາະ ສາມຄົນກະໄປຫາເງິນຢູ່ເມືອງໄທເບິດແລ້ວພີ່ນ້ອງ ກະເລີຍຍັງມີແຕ່ເພິ່ນຜູ້ດຽວທີ່ເປັນຄົນໃຫຍ່ ຜູ້ໃຫຍ່ສຸດເນາະພີ່ນ້ອງ ເພິ່ນກະເລີຍຕ້ອງມາໄຖນາແທນເນາະພີ່ນ້ອງເນາະ. ນ້ອງເອງກະອາຍຸແຄ່ 16 ປີພີ່ນ້ອງ ແຕ່ວ່າຄວາມເກັ່ງຂອງນ້ອງນີ້ ໂອ້ຍ ສຸດຍອດເລີຍພີ່ນ້ອງຈ້າ. ໄຖນາກະເກັ່ງ ປັ່ນຄັນນາກະເກັ່ງພີ່ນ້ອງ ຄົບຈົບໃນຄົນດຽວເນາະພີ່ນ້ອງ ໜ້າຕາກໍສວຍ ຫຸ່ນກໍດີເນາະພີ່ນ້ອງເນາະ. ສາວຕຸກນະໃນແຕ່ລະມື້ເຫັນນ້ອງເດີນໄປໂຮງຮຽນນະ ໂອ້ຍ ແຍງພີ່ນ້ອງ ແຍງໃນຄວາມແບບວ່າ ນ້ອງເປັນຄົນທີ່ແບບວ່າງາມຜູ້ໜຶ່ງເລີຍເດ້ພີ່ນ້ອງເອີຍ. ນີ້ ການໄຖນາຂອງເພິ່ນກະ ໂອ້ຍ ພີ່ນ້ອງ ເກັ່ງອະພີ່ນ້ອງຈ້າ. ຍິງແກຮ່ງຂອງໝູ່ບ້ານເນາະພີ່ນ້ອງເນາະ ຮຽນກໍເກັ່ງ ໄຖນາກໍເກັ່ງ ປັ່ນຄັນນາກໍເກັ່ງພີ່ນ້ອງ. ອາຍຸ 16 ປີ ໄຖນາແທນພໍ່ແມ່ໄດ້ແລ້ວເນາະພີ່ນ້ອງ ນ້ອງເກັ່ງມາກໆເລີຍ. ນີ້ພີ່ນ້ອງ ລູກສາວເປັນຄົນໄຖນາ ພໍ່ກັບນ້ອງຊາຍປັ່ນຄັນນາເນາະພີ່ນ້ອງເນາະ. ເບິ່ງພີ່ນ້ອງ ຊິແລ້ວໄຮ່ໃຫຍ່ໜຶ່ງລະ ໃຫຍ່ເຕີບເດ້ໄຮ່ນະ. ນີ້ໄຮ່ສ່ຳນີ້ໂອເຄ ໃຊ້ລົດໄຖໄອ້ໃຫຍ່ເນາະພີ່ນ້ອງ ບໍ່ຊັ້ນກະເປັນລົດໄຖທີ່ FC ໄດ້ເມັ້ນບອກວ່າ ທີ່ເຂົາເຈົ້າປະດິດແຕ່ງອອກມາ ແລ້ວກະຂຶ້ນໄປນັ່ງຢູ່ລົດໄຖເລີຍຫັ້ນນະພີ່ນ້ອງ. ແບບນີ້ມັນຊິສະດວກ ໄຮ່ໃຫຍ່ແບບນີ້ຊິສະດວກ. ຄືນາຂອງສາວຕຸກນະ ມັນໄຮ່ນ້ອຍໂພດພີ່ນ້ອງຈ້າ ມັນແບບວ່າຂ້ອນຂ້າງລຳບາກໃນການແບບວ່າອວຍລົດເນາະພີ່ນ້ອງເນາະ. ຍິງສາວແກ່ງຂອງໝູ່ບ້ານລາວກໍສູ້ພີ່ນ້ອງຈ້າ ກະປ່ຽນກັນໄຖກັບນ້ອງເພິ່ນຫັ້ນລະ ເອື້ອຍເມື່ອຍແລ້ວກະນ້ອງກະມາປ່ຽນຊ່ອຍ ສັບປ່ຽນກັນໄປພີ່ນ້ອງ ຊ່ອຍໆກັນ ດີກວ່າປ່ອຍໃຫ້ໄຖຜູ້ດຽວ ໃຫ້ໄຖຜູ້ດຽວນີ້ ໂອ້ຍ ບໍ່ໄຫວແລ້ວພີ່ນ້ອງ ເມື່ອຍ. ຂະໜາດວ່າດອນກັບລຸງເພິ່ນກະຍັງໄຖຄົນລະສອງໄຮ່ ກະມາປ່ຽນກັນທີໜຶ່ງເນາະພີ່ນ້ອງ. ອັນນີ້ກະສອງໄຮ່ ຄະແນນວ່າຄິດເປັນໄຮ່ນາຂອງສາວຕຸກກະປະມານສີ່ໄຮ່ພຸ້ນເດ້ພີ່ນ້ອງເອີຍ. ເຮົາມາເບິ່ງ ໃສ່ປຸ໋ຍເລີຍບໍ່ ບໍ່ແອ? ຫວ່ານແຕ່ເຂົ້າລ້າກ່ອນເນາະ. ສ່ຳນີ້ບໍ່? ຫວ່ານສ່ຳນີ້ບໍ່? ມັນຕ້ອງສ່ຳນີ້ແລ້ວ ຫວ່ານສ່ຳນີ້ແລ້ວ ແລ້ວກໍໃສ່ຄາດກົບ ຄາດກົບ. ມາ ມາພີ່ນ້ອງ ປີນີ້ບໍ່ມີນາດຳ ມີແຕ່ນາຫຍອດ. ມີແຕ່ນາຫຍອດກັບນາຫວ່ານ ປີແລກຂອງເຮົາ ເຮົາກໍປີແລກ. ລູກກໍໜີເບິດແຫຼະ. ໄທເບິດແຫຼະ ລູກໄປຫາເງິນເບິດແຫຼະ ບັດນີ້ກໍບໍ່ມີແຮງເຮັດແລ້ວເນາະ ບໍ່ແອ. ບໍ່ມີແລ້ວ. ຂະໜາດພວກເຮົາຍັງໜຸ່ມຍັງແໜ້ນ ພວກເຮົາຍັງຫຍອດ. ລູກໃພ້ ລູກອັນຊາຍ ລູກເຂີຍ ໜີໝົດລະ. ເຮົາກໍຫາເງິນໝົດ. ແມ່ນ ເຮົາ ທັງລູກໃພ້ໄດ້ ທັງລູກຊາຍ ທັງລູກເຂີຍ ແຕ່ບໍ່ມີຄົນເຮັດນາ. ຄົນເຮັດນາ ກໍຫາເງິນ ມັນກໍຕ້ອງຫວ່ານເອົາເນາະ. ເຮົາກໍຢາກໄດ້. ແມ່ນ ໃຜກໍຢາກໄດ້ ບັດເຂົາຫາ ບັດເຂົາໄດ້ພ້ອມ ຜູ້ໃຫ້ ຈັ່ງໃຫ້ເຂົາມາເຮັດເນາະບັດນີ້. ຕອນນີ້ກໍເຂົາຍັງໜຸ່ມຍັງແໜ້ນຢູ່ ໃຫ້ເຂົາໄປຫາເງິນກ່ອນ. ໄປຫາເງິນກ່ອນ. ດຽວອາຍຸສ່ຳເຮົາເຂົາກໍຖອຍເຮືອນລະ. ແມ່ນ ເຮົາຍັງຖອຍໃນໄວ 30. ເຮັດນາແລ້ວພາຍໃນມື້ດຽວຄືເຂົາວ່າ. ໄຖແລ້ວຫວ່ານເລີຍ ລະຄາດກົບແລ້ວກໍຈົບເລີຍ. ແມ່ນ. ມີແຕ່ຊື້ຢາ ຊື້ຢາຄຸມບໍ່? ຄຸມຫຍ້ານະ ຖ້າວ່າເຂົ້າແຕກງອກແລ້ວຄຸມຫຍ້າ. ນະ. ບັດນີ້ກໍຖ້າໃຫ້ເຂົ້າອ່ອນອອກ ແລ້ວກໍຈັ່ງຫວ່ານປຸ໋ຍບໍ່ ຫຼືວ່າແນວໃດ? ທຳມະດາກໍໃສ່ປຸ໋ຍເລີຍ ປຸ໋ຍມັນບໍ່ທັນແລ້ວ. ປຸ໋ຍບໍ່ທັນ. ບໍ່ທັນຍ້ອນວ່ານີ້ແຫຼະ ເງິນຄຳນີ້ແຫຼະ. ລ້ານປາຍເດ້ ປຸຍເລັ່ງ. ເອີ ປຸຍເລັ່ງ ລ້ານປາຍ. ໄປຊື້ຮ້ານນັ້ນ ຊາວລຸນເຮັດໃຫ້ເດ້ ຊື້ຫັ້ນແຫຼະ. ເອີ. ເບິ່ງເອົາພີ່ນ້ອງເອີຍ ວິທີຫວ່ານເຂົ້າ ພວກເຮົາບໍ່ເຄີຍຫວ່ານຈັກເທື່ອເນາະ ເຄີຍຫວ່ານແຕ່ກ້າ. ແມ່ນໆ. ມັນບໍ່ຄືຫວ່ານກ້າເດ້ ຫວ່ານກ້ານີ້ປວບໆໄປເລີຍເນາະ ບໍ່ແອເນາະ. ປວບໆ ນັ້ນແຫຼະ. ເອີ ຫວ່ານພີ ອັນນີ້ ແມ່ນ ອັນນີ້ມັນຕ້ອງຫວ່ານຫ່າງໆ. ເອີ ແນມ ຊິບໍ່ລືມຊະບໍ? ວ່າຮອດໃສແລ້ວບໍ? ຮອດໃສແລ້ວຊິບໍ່ລືມ. ເອີ ນີ້ພີ່ນ້ອງ ປະມານນີ້ເລີຍ. ເຮົາຫວ່ານເຂົ້າ ເຮົາບໍ່ຕ້ອງຫວ່ານອັນນີ້ເນາະ ບໍ່ຕ້ອງຫວ່ານຖີ່ ຫາກຫວ່ານກ້າຈຶ່ງຫວ່ານຖີ່ ທຳບໍ່ແອເນາະ. ເຮົາມາເບິ່ງກັນປີນີ້ຊິເປັນຈັ່ງໃດ. ອັນນີ້ກໍຄືປີແລກຂອງການຫວ່ານເນາະ. ເອີ ປີແລກກໍໄດ້ນີ້ນະ. ເອີ. ເພາະວ່າເພິ່ນລູກກໍໜີໝົດແລ້ວເດ້. ເອີ. ຫາເງິນເຂົາກໍໄດ້ເງິນໄດ້. ແມ່ນ ເຂົາກໍໃຫຍ່ ແຕ່ເຂົາກໍຢາກໄດ້ເດ້ບັດນີ້. ພຸ້ນແຫຼະ ຖ້າໃຫ້ເຂົາຫາພ້ອມ ເຂົາມາເຮັດເອງດອກເນາະ. ເອີ ເຂົາຊິມາເຮັດເອງ. ເອີ. ເຂົາເຈົ້າເວົ້າວ່ານາຫວ່ານນີ້ໄດ້ເຂົ້າເດ້ ເຂົາເຈົ້າວ່າ. ເອີ ເຫັນອັນ ບໍ່ສວຍດອກ ເຮັດປີກາຍນີ້ ລາວກໍໄດ້ 100 ປາຍ. ນາຍອດເພິ່ນວ່າໄດ້ຫຼຸດເທົ່າແຫຼະ. ເອີ. ເຮັດໄປນີ້ແຫຼະ ບໍ່ລອງກໍບໍ່ຮູ້ເນາະ. ເອີ ບໍ່ລອງບໍ່ຮູ້ອີກ. ເອີ. ເບິ່ງພີ່ນ້ອງ ທາງລູກກໍມາໄຖ ໄຖແລ້ວ ແລ້ວກໍໃຫ້ພໍ່ມາຫວ່ານເນາະພີ່ນ້ອງ. ພຸ້ນ ໄປໄຖທາງນັ້ນຕໍ່. ໂອ້ ໄວລຸ້ນເຮົາໄຖນາແລ່ນແລ້ວນະ ແມ່ນໃສ່ເລກ 2 ຊັ້ນບໍ່ນະ. ແລ້ວລຽບຮ້ອຍພີ່ນ້ອງຈ໋າ. ປ້າ ໃຫ້ບັກໃຫຍ່ໜຶ່ງເບິດໄປສອງຄູ່ພີ່ນ້ອງ. ເນີ້ຍ ເພິ່ນກໍຫວ່ານແບບຫ່າງໆເລີຍເດ້ພີ່ນ້ອງ. ນີ້ ນີ້ ຫວ່ານຫ່າງໆແບບນີ້ເລີຍນີ້. ແລ້ວລຽບຮ້ອຍພີ່ນ້ອງ. ຖ້າວ່າເພິ່ນດຳນີ້ ຫ້ວຍ ຫຼາຍຊົ່ວໂມງເຕີບຢູ່ເດ້ພີ່ນ້ອງຈ໋າ. ນີ້ ໃຫ້ບັກໃຫຍ່ນະ. ເນີ້ຍ ທາງນັ້ນກະໄປໄຖຖ້າເນາະພີ່ນ້ອງ ປ່ຽນກັນໄຖພີ່ນ້ອງຈ໋າ. ປ່ຽນ ພໍໄຖແລ້ວ ໄຖແລ້ວລະກະຈະໃຫ້ພໍ່ນະໄປຫວ່ານ ຫວ່ານແລ້ວລະກະລູກກະຈະມາຄາດຖົມອີກທີໜຶ່ງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ສະໄໝນີ້ຄວາມວ່ອງໄວຂອງ ແບບວ່າ ຄວາມວ່ອງໄວຂອງການເຮັດໄຮ່ເຮັດນາເນາະພີ່ນ້ອງເນາະ. ແຕ່ກ່ອນນີ້ມີແຕ່ໄປທາງໃດກໍມີຕັ້ງແຕ່ນາດຳເດ້ພີ່ນ້ອງ. ມາສະໄໝນີ້ໄປທາງໃດສະຕຸກສັງເກດເຫັນແຕ່ນາຫວ່ານເນາະພີ່ນ້ອງ. ຢ່າງເຊັ່ນແຖວນາຂອງສະຕຸກນີ້ ຂົງເຂດອ້າຍເອື້ອຍນ້ອງແຖວນີ້ນະ ມີແຕ່ນາຫວ່ານທັງນັ້ນພີ່ນ້ອງຈ໋າ. ຄືປີທີ່ແລ້ວນະ ຍັງດຳຢູ່ເດ້ພີ່ນ້ອງ. ມາປີນີ້ນີ້ໃຜກໍແບບວ່າເຫັນຜົນລັບຂ້ອນຂ້າງດີເນາະພີ່ນ້ອງ. ຄືນາຢອດນາຫວ່ານ ແບບວ່າບໍ່ຕ້ອງໃຊ້ງົບຫຼາຍ ບໍ່ຕ້ອງໃຊ້ເວລາຫຼາຍເນາະພີ່ນ້ອງ. ກໍຄືໄດ້ເຂົ້າຂ້ອນຂ້າງແບບວ່າໂອເຄນະພີ່ນ້ອງ. ກໍເລີຍພາກັນຜັນປ່ຽນ ກໍເລີຍພາກັນປ່ຽນມາໃຊ້ ກໍເລີຍພາກັນປ່ຽນມາເຮັດນາຢອດຫຼາຍຂຶ້ນເນາະພີ່ນ້ອງເນາະ. ຄືສາວຕຸກເອງປີນີ້ກໍຄືເຮັດນາຢອດເບິດທົ່ງເລີຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບນີ້ສາວຕຸກເອງກໍຈະຂໍຈົບລົງເທົ່ານີ້ກ່ອນເດີ. ຝາກໃຫ້ພີ່ນ້ອງຊ່ວຍກົດໄລ ກົດແຊ ກົດຕິດຕາມໃຫ້ຊ່ອງສາວຕຸກ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ໄຖນາແລ້ວ ມາປ້ານຄັນນາຕໍ່ບັດນີ້. ປ້ານຄັນນາຕໍ່. ເອົາ ເຊົາແລ້ວໄຖນະ. ເມືອເອົາແນວຊ້ອນຄັນ. ເອີ ເມືອເອົາແນວຊ້ອນຄັນ. ອັນນີ້ຍິງແກ່ງປະຈຳໝູ່ບ້ານເດ້ເນີ້ຍ ໄຖນາແລ້ວມາປ້ານຄັນນາຕໍ່ ສາວທອງ. ສາວທອງ. ໂອ້ ຍິ້ມແດ່ດູ. ເອົາທຸກຢ່າງເລີຍນະ. ໄຖນາກໍເປັນ ປ້ານຄັນນາກໍເກັ່ງ. ບໍ່ມີໃຜເກັ່ງເກີນນີ້ແລ້ວເນາະ ທອງເນາະ. ໂອ້ ຢາກມັກບໍ່ເນາະ ຢາກໄດ້ເຮັດ. ໂອ້ຍ ຄະແນນໃຜໄດ້ເປັນອັນເມຍນີ້ສະບາຍເລີຍ ເຮັດໄດ້ທຸກຢ່າງ ໄດ້ຮອດອັນຄົນອັນໄຖຄາດຊ່ວຍພຸ້ນແຫຼະແນວນີ້. ຜົວນີ້ນອນເວັນແລ້ວເນາະ.